ແມ່ນຫຍັງບາດນີ້ ຄືເປັນກ້ອນເປັນມ້ວນແມ່ນແນວນັ້ນບາດນີ້? ຜ້າຫົ່ມບໍ່? ໂດຍ ໄວ້ມື້ນີ້. ຮະ? ຄົນຕາຍໃນບ້ານ. ເອົ້າ ໂອ້ ຄົນໃນບ້ານນີ້ເສຍບໍ່? ໂດຍ ຢ່າແລະ ບໍ່ມີຍາມຄົນ. ຮະ? ຢ່າແລະ ບໍ່ຢາກເຮັດອີກ ບໍ່ມີຄົນຊ້ຳ. ເບິດລູກຄ້າຊ້ຳບໍ່? ໂດຍ. ອ້າວ ພີ່ນ້ອງເອີຍ ເມື່ອຍ ຖາມໝົດມື້. ມື້ນີ້ບໍ່ມີເລີຍບໍ່ມື້ນີ້? ບໍ່ມີຈັກຄົນ. ແມ່ນຫຍັງບາດນີ້ ຄືເປັນກ້ອນເປັນມ້ວນແມ່ນແນວນັ້ນບາດນີ້? ຜ້າຫົ່ມບໍ່? ໂດຍ. ໂອ້ ພໍຈັ່ງວ່າກອງໂຄໂລຢູ່ບັກໃຫຍ່ເນາະ. ໂດຍ. ນຶກວ່າກອງຂີ້ດິນກໍບໍ່ແມ່ນ ເປັນກອງຜ້າຫົ່ມ. ອໍ ເອົາ ດີແລ້ວເນາະ ອັນນີ້ກໍປັບໜ້າທາງເຂົ້າເຮືອນເຈົ້າຂອງພີ່ນ້ອງເອີຍ ອັນນີ້ກະທາງອາເຈືອງ. ໂອ້ຍເນາະ ເອົາ ເປັນຈັ່ງໃດພີ່ນ້ອງເອີຍ ດຽວມາຕິດຕາມຖາມເລື່ອງລາວນຳກັນອີກເນາະ ສຳລັບທາງວິນມໍໄຊເຮົາເປັນຈັ່ງໃດພີ່ນ້ອງເອີຍເນາະ. ສາມສີ່ມື້ເນາະ ທີ່ໄດ້ນ້ອງເພິ່ນໄດ້ປ່ຽນຄວາມຄິດ ແລ້ວກະຜັກດັນເນາະ. ເປັນຈັ່ງໃດມື້ນີ້ມີລູກຄ້າບໍ່ນໍເນາະ ພີ່ນ້ອງເນາະ. ຫາກະມາແຕ່ນີ້ແຫຼະພີ່ນ້ອງເນາະ ເຂດຂອງທາງນ້ອງນ້ຳເຜິ້ງເນາະ ກ່ອນຊິເວົ້າກະຢູ່ບ້ານໜອງງາມນີ້ແຫຼະພີ່ນ້ອງເນາະ ບ້ານນ້ອງກະທິງເນາະ. ເຫັນແລ້ວກະ ໂອ້ຍ ພີ່ນ້ອງເອີຍ ເຈັບປວດທໍລະມານເນາະ. ເອົາ ອັນນີ້ກະ ອັນນີ້ແຫຼະພີ່ນ້ອງ ຖືວ່າເປັນອີກເຄສໜຶ່ງເນາະ ເຄສເລັ່ງດ່ວນ ຝາກພີ່ຝາກນ້ອງ FC ນຳເດີພີ່ນ້ອງເດີເນາະ. ຖ້າຢາກໃຫ້ນ້ອງເພິ່ນຫາຍດີຫາຍເຊົາເນາະ ກະໄປໂຮງໝໍພີ່ນ້ອງເອີຍເນາະ. ນັ້ນແຫຼະພີ່ນ້ອງເອີຍ ທາງພໍ່ກັບແມ່ກະ ທາງຄອບຄົວກະສຸດໝົດຫົນທາງແລ້ວພີ່ນ້ອງ ບໍ່ເຄີຍພາລູກໄປຫາໝໍຈັກເທື່ອພີ່ນ້ອງເນາະ ເພາະວ່າເງິນຄຳກຳແກ້ວນີ້ມັນຫາຍາກ ຫາເງິນມາກະໄດ້ພໍໄດ້ອັນຊື້ເຂົ້າ ບາງເທື່ອກະເຂົ້າຮອດຈະບໍ່ພໍຢູ່ພໍກິນ ຮັບຈ້າງຮັບບາຍເນາະ ແລ້ວກໍບໍ່ມີທີ່ດິນທີ່ທາງປູກເຂົ້າປູກນ້ຳເນາະພີ່ນ້ອງເນາະ. ມາລູກບັດມາເຈັບມາປ່ວຍ ພີ່ນ້ອງເນາະ. ເອົາ ຈັ່ງໃດກໍຝາກພີ່ຝາກນ້ອງເປັນກຳລັງໃຈເດີພີ່ນ້ອງເດີເນາະ. ກໍຊິວົນວຽນເຂົ້າໄປຢ້ຽມຢາມຖາມຂ່າວອັບເດດໃຫ້ພີ່ໃຫ້ນ້ອງຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ມາພົບມາເຈີກັນອີກຄືເກົ່າຄືເດີມເນາະ. ເອົາ ກະຊ່ວງອາກາດເນາະ ຊ່ວງເຢັນໆ ພີ່ນ້ອງເອີຍເນາະ. ມາຫຼິ້ນນຳພະລັກນ້ອຍກ່ອນແຫຼະພີ່ນ້ອງເອີຍ. ມາແລ້ວກະທາງອາເຈືອງບຸກເບີກເນາະ ໜ້າປາກທາງ. ໄປ ດຽວເບິ່ງຄຸຍນຳກັນ. ມື້ນີ້ເຮົາກໍໄດ້ຄູ່ຫູນີ້ແຫຼະພີ່ນ້ອງ ກໍໄດ້ປະຢັດນ້ຳມັນໄປອີກກັນ. ໂອ້ ເຖິງຊິບໍ່ເລັວ ແຕ່ວ່າກໍເອົາ ໄຄຢູ່ເດ້ພີ່ນ້ອງເອີຍ. ແກນີ້ກໍດັງຄັກຢູ່ເດ້. ທາງນ້ອງຮາງຍັງຍິ້ມຢູ່ເດ້. ໂອ້ ຄັກຢູ່ເດ້ເນາະ. ຜ້າຫົ່ມເບິດຜືນເລີຍນີ້ເນາະ. ໂດຍ. ໂອ້ຍ ເອົາ ນີ້ໄມ້ກ່ອນ. ບ້າ ເວົ້າແລ້ວກໍອັນຢືມຄາດເຈົ້າຕັ້ງແຕ່ເຮັດເຮືອນແລ້ວຍັງບໍ່ໄດ້ເອົາມາຄືນຢູ່. ໃສ່ ໂອ້ຍ ໃຫ້ ບໍ່ໄດ້ ໃສ່ກ່ອນ ບໍ່ໄດ້ ພີ່ນ້ອງເອີຍ ມື້ອື່ນພຸ້ນລະຊິເອົາມາໃຫ້. ບໍ່ ອ້າຍຊື້ອັນໜຶ່ງຢູ່ ມັນມີສອງອັນເດ້. ໂດຍ. ນັ້ນກໍຊິເອົາມາຄືນແຫຼະພີ່ນ້ອງເອີຍ. ໂອ້ ຢ່າເດີ ຫາເບິ່ງເດີ. ລົດລົ້ມໄດ໋. ມີແຕ່ສົມບັດອັນນີ້ເນາະ ຈັກເສືອຈັກມັນຫຍັງມາຢ່ານີ້ ເບິ່ງເດີ. ເຈົ້າວ່າມີ ກກນ ນຳບໍ່ຈັກ? ເຈົ້າຈັກຢູ່ບໍ່ ກກນ ຄືຫຍັງ? ບໍ່ຮູ້. ນ້ອງຮາງຮູ້ຢູ່ບໍ່ ກກນ ໃດ໋? ບໍ່ຮູ້. ມີຜ້າຫົ່ມຜ້າແພນີ້ ມີ ກກນ. ເລື່ອງບໍ່ຮູ້ເຮົາກໍແຮ່ງກະເຕັກ. ເຈົ້າວ່າຢູ່ນີ້ບໍ່ຈັກເນາະ. ປານຜ້າຂີ້ລິ້ວຫໍ່ທ້ອງອັນນີ້. ເອົາລະ ກວດລົງເຫວພຸ້ນລະ. ຍາມຝົນຕົກ ອຸ້ຍ ມັນອັນນັ້ນ ມັນບໍ່ສະອາດ. ໂອ້ ພໍດີແລ້ວນີ້ ນີ້ຈະປັບແລ້ວ ພໍດີແລ້ວ ຂຸດເຊາະໆຈັກໜ້ອຍ ແລ້ວກໍເອົາລໍ້ນຳມາສ່ວນ ແລ້ວເອົາເທລົງພຸ້ນອີກ ຜ່ານໄດ້ແລ້ວນີ້ ນີ້ຂຸດຫຼຽນບາດເອົາ ເອີຍ ໂລ ບໍ່ຈັກແທ້ບໍ່ ກກນ ນະ? ບໍ່ຮູ້. ບາດນີ້ ອ້າຍເນາະ ເອົາ ກກນ ກະຕາມທີ່ເຄີຍເຮົາເອີ້ນມາກະກາງເກງໃນ ກາງເກງໃນ ກາງເກງໃນ ເລີຍແລ້ວ ສົ່ງສະລິດແຫຼະ ເອົາງ່າຍໆຊະ. ມາເອີ້ນໄກ່ຄັກແທ້ ເອີ້ນເກືອໄກ່. ເມືອໄວມື້ນີ້. ຮະ? ຄົນຕາຍໃນບ້ານ. ເອົ້າ ໂອ້ ຄົນໃນບ້ານນີ້ເສຍບໍ່? ໂດຍ. ຄົນແບບຄົນປ່ວຍຄົນຫຍັງນີ້ບໍ່? ບໍ່ ຄົນເຖົ້າແຫຼະ. ຄົນເຖົ້າຫັ້ນນະ ຍັງວ່າແບບເພິ່ນປ່ວຍສຸຂະພາບຮ່າງກາຍນີ້ບໍ່? ບໍ່ ມັນບໍ່ປ່ວຍຫຍັງເລີຍ ຢ້ານໝົດອາຍຸແລ້ວ. ອໍ ຄັນຊິວ່າກະແບບອາຍຸຫຼາຍ. ໂດຍ. ແລ້ວໄຫຼເລີຍເນາະ. ໂດຍ. ບໍ່ໄດ້ປ່ວຍຫຍັງ ແຂງແຮງ. ແຕ່ວ່າລົ້ມໄປເລີຍເນາະ. ໂດຍ. ຄັນຊິເວົ້າກໍແບບວ່າຮ່າງກາຍອາຍຸຫຼາຍ ແລ້ວກໍບັດນີ້ແຄວຊຽມບໍ່ມີ ແລ້ວຄືໃບໄມ້ຫັ້ນແຫຼະເນາະ. ໂດຍ. ມັນເຖົ້າກົກໄມ້ແລ້ວມັນລົ້ມລົງບາດດຽວເລີຍ. ໂດຍ. ໃຊ່ຢູ່ກຸ່ມນີ້ບໍ່ ຫຼືວ່າຝັ່ງກຸ່ມພຸ້ນ? ຢູ່ພຸ້ນແຫຼະ. ກຸ່ມທາງເຮືອນນ້ອງແຊຫັ້ນບໍ່? ບໍ່ ບໍ່ຮອດ ທາງຂຶ້ນນີ້ ບ່ອນກົກໝາກຕອງໃຫຍ່. ໝ່ອງຫັ້ນບໍ່? ໝ່ອງເຮືອນນ້ອງຫຼ້າຫັ້ນບໍ່? ໂດຍ. ແມ່ນ ໝ່ອງນັ້ນ ແຖວນັ້ນແຫຼະເນາະ. ໂດຍ. ກົກໝາກຕອງໃຫຍ່. ແລ້ວເປັນນີ້ໄດ້ສະ ທາງວິນມໍໄຊເຮົາ? ຢ່າແຫຼະ ບໍ່ມີຢ້ຳຄົນ. ຮະ? ຢ່າແຫຼະ ບໍ່ຢາກເຮັດອີກ ບໍ່ມີຄົນຊ້ຳ. ເອີ ເບິດລູກຄ້າຊ້ຳບໍ່? ໂດຍ. ອ້າວ ພີ່ນ້ອງເອີຍ ເມື່ອຍ ຖ້າໝົດມື້. ມື້ນີ້ບໍ່ມີເລີຍບໍ່ມື້ນີ້? ບໍ່ມີຈັກຄົນ. ເອີ ຄືວ່າເລີ່ມຕົ້ນແລກໆ ຄືວ່າໂອເຄຢູ່ເນາະ. ໂດຍ. ເອີ ອ້າຍ ລະວັງເດີ ຫາລົ້ມເດີ ລາວໄປຫຼິ້ນຢູ່ພຸ້ນ. ຈິ້ວ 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 ຈິ້ວ. ໂອ້ຍ ເອົາ ໄປນັ່ງຫຼິ້ນຢູ່ພຸ້ນ. ແລະຊວນນະ ແລະຈຳ ເຕີຍ ລັດເບົາຊຽງ. ອີຫຍັງເກາະ? ລາວຄິດວ່ານົກຮ້ອງ. ອໍ ກີ້ນີ້ບໍ່? ໂດຍ. ສຽງລົດນີ້ແຫຼະນີ້ ບີບໃຫ້ພະລັກເບິ່ງເຊີ. ອໍ ຄິດວ່ານົກຮ້ອງບໍ່? ໂດຍ. ອໍ ມັນກໍຄືແຫຼະເນາະ. ໂດຍ. ຖືກໃຈ. ເອົາ ເອີ ເນາະ ເຮັດແນວໃດຊະບາດນີ້ເນາະ? ມັນບໍ່ມີແລ້ວ ເຮົາກໍເຮັດໃນຄອບຄົວ ແລ້ວກໍລອງຫາອາຊີບໃໝ່ອີກເນາະ. ໂດຍ. ນີ້ແຫຼະບ້ານເຮົາພີ່ນ້ອງເອີຍ ບ້ານເຮົາ ໂອ້ ມັນກໍຊ່ຳນີ້ແຫຼະພີ່ນ້ອງເອີຍ. ມັນບໍ່ແມ່ນຢູ່ເມືອງກຸງເນາະ ຢູ່ບ້ານນອກເຮົາ. ເບິດມື້ບໍ່ມີລູກຄ້າເລີຍມື້ນີ້ເນາະ. ໂດຍ. ຕາຍ ອັນໝູ່ຄູ່ເດ້ຊະ? ໝູ່ຄູ່ກໍບໍ່ມີ ຄືກັນບໍ່? ໂດຍ. ແບບດຽວກັນເນາະ. ໂດຍ. ຢ່າແຫຼະ ຈູດໄຮ່ອີກຈັ່ງວ່າ. ເອົາ ເກັບແຮງໄວ້ຈູດໄຮ່ ແລ້ວກໍໄປບົວລະບັດທາງນັ້ນຊະເນາະ. ໂດຍ. ມັນເຮັດນີ້ໄດ້ພີ່ນ້ອງເອີຍ. ໃຜ? ເອີ ຢາກຟັງສຽງອີກເດ້ຫາເນາະ. ຮະ? ວ່າຢູ່ ຂີ່ລົດຜ່ານຄືບໍ່ເຫັນຈອດລົດຢູ່ໝ່ອງຫັ້ນຫວາ. ສະແດງວ່າເຂົາມາແຕ່ເວັນເຕີບເນາະ. ໂດຍ. ມາ ບາດນີ້ເນາະ ລອງຫາເບິ່ງວິທີອີກ ຖ້າວ່າມີຄົນຮັບຈ້າງກໍຕັດຫຍ້າມັນເນາະ. ໂດຍ. ຕັດຫຍ້າມັນ ຫຼືວ່າຕັດຫຍັງທົ່ວໄປຫັ້ນແຫຼະ ເພາະວ່າໜຶ່ງມານີ້ ເປັນຄູ່ມື ຄູ່ມືເຮົານີ້ຖືວ່າມັນມີແລ້ວເນາະ. ໂດຍ. ເຄື່ອງຕັດໄມ້ນີ້ກໍມີ. ໂດຍ. ເຄື່ອງຕັດຫຍ້ານີ້ ຖ້າວ່າຄົນໃນບ້ານນີ້ເພິ່ນຢາກໃຫ້ໄປຕັດໄມ້ຕັດຫຍັງ ຮັບຈ້າງກໍລຸຍໂລດແຫຼະເນາະ. ໂດຍ. ເພາະວ່າເຮົາມີຄົບໄປເດ້ ໄດ້ເທົ່າໃດເຮົາກໍເອົາ. ຄົນຮັບຈ້າງໄດ້ກໍສູ້ໄປຫັ້ນແຫຼະ. ໄປ ໄປຖິ້ມໃສໂຕນີ້ ຫຼັງຫ້ອງນ້ຳບໍ່? ໂດຍ. ເຮັດເບິ່ງເດີ. ອໍ ອັນ ມັນຍັງອັນຢູ່ໃນບູມມັນຫຍ້າບໍ່ນັ້ນນະ? ໂດຍ. ອໍ ກ່ຽວໄປງົວເດ້ເນາະ. ໂດຍ. ໂອ້ຍ ເອົາໃຫ້ມັນໃຫຍ່ກ່ອນ ເຮົາສີດ ເປັນປ່ຽງຢູ່ ເອົາຢາສີດ. ແລະໂຕເພິ່ນລະນີ້ ພຸ້ນ ເຄື່ອງເທພຸ້ນ ຫຼືວ່າຖົມຜັກເຈົ້າເນາະ. ບໍ່ແລ້ວນີ້ ໂລດແລ້ວນີ້ ເອົາລົງນີ້ໂລດນີ້. ນີ້ລະ ແລ້ວມັນກໍຄ່ອຍໄຫຼລົງໄປ. ໂດຍ. ເອົາ ຟືນກໍເລີ່ມເບິດແລ້ວເນາະ. ໂດຍ. ບໍ່ມີຊ້ຳຟືນ. ເອີ ຈັກໜ່ອຍຫາຟືນຫາຫຼົວມາຕຽມໄວ້ອີກເດ້ນີ້. ໂດຍ. ໂອ້ ແຮງອີກແລ້ວເຈົ້າເນາະ ຕະຜາກແຕກເລີຍທາງນີ້. ງ່າຍເດີ ມາ ມາ ເດີ ຖົມຫຍັງຫະ? ວະ ຖົມຂີ້ດິນໄດ້ຫະ ເອົາໄໝ ຖົມຄໍໄດ໋. ຈິ້ວ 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 ໄປ. ຍ່າງຢູ່ຫະ. ເອີ ໂອ້ ໂອ້ ຈັ່ງໃດກໍຍ່າງແລ້ວນີ້. ໂດຍ. ກ້າວໄດ້ເດ້ເນາະ ຫັ້ນ ຍ່າງກ້າວໄດ້ແລ້ວນີ້. ຄຶ່ງເລີ່ມຄຸງອັນນີ້ໄດ້ເດ້. ເປັນຈັ່ງໃດທາງໜ້າ ຫົດແລ້ວ ໝາກພິກໝາກພາຍ ຮຽບຮ້ອຍແລ້ວເນາະ. ທັງໝູ່ຄູ່ເດ້ສາວເຈືອງ ບໍ່ໄດ້ອັນນັ້ນຄືກັນບໍ່? ຢາຄືກັນບໍ່? ໝູ່ລາວວ່າບາງເທື່ອຄັນເຫັນໄປບົນດົງເຫັນຄົນ ລາວວ່າຢາກຊິຖາມລາວວ່າ ຄັນບໍ່ເຫັນບໍ່ຢາກຢູ່. ເຮົາກໍຄືກັນ ເວລາໄປບ້ານດົງເຫັນລູກຄ້າແລ້ວກໍຖາມ. ຄັນຊິເວົ້າກໍບາດນີ້ອາໄສຈັງຫວະອັນນັ້ນເນາະ. ໂດຍ. ຄັນວ່າເຮົາຂີ່ລົດໄປແລ້ວເຫັນເຂົາເຈົ້າຖ້າຢູ່ຄິວຫັ້ນ ໄປຖາມເບິ່ງເນາະ. ໂດຍ. ໄປສົ່ງໃສ? ໂດຍ. ປະມານນັ້ນເນາະ. ໂດຍ. ມັນ ຄັນຊິເວົ້າກໍແບບ ມັນຍັງບໍ່ເປັນຫຼັກເປັນແຫຼ່ງເນາະ. ໂດຍ. ເປັນຫຍັງຈັ່ງວ່າຈັ່ງຊັ້ນ? ຖ້າໃຫ້ເປັນຫຼັກເປັນແຫຼ່ງນີ້ ເຮົາຕ້ອງໃສ່ເສື້ອໃສ່ສູດຫຍັງຈັກປີ. ໂດຍ. ແລ້ວກໍຈ້ອງແບບຍຶດຖືອາຊີບໂຕນີ້ນະ ລະດັບເຕັມທີ່ນະ ເດືອນໜຶ່ງ. ໂດຍ. ໃຫ້ຄົນຮັບຮູ້ໄດ໋. ໂດຍ. ໃຫ້ຄົນຮັບຮູ້ວ່າຢູ່ຈຸດໝ່ອງທີ່ເຈົ້າຢູ່ຫັ້ນ ມັນມີວິນມໍເຕີໄຊ. ໂດຍ. ນະ ໃຫ້ຄົນຮັບຮູ້. ເຖິງມື້ນີ້ບໍ່ມີກໍຕາມ ມື້ອື່ນບໍ່ມີ ມື້ຮືບໍ່ມີ ແຕ່ອະນາຄົດຂ້າງໜ້າເຮັດໄປເລື້ອຍນີ້ມີໄດ໋. ໂດຍ. ເພາະວ່າເປັນຫຍັງຈຶ່ງວ່າຊັ້ນນີ້ ເຂົາເຈົ້າຮູ້ວ່າຢູ່ຈຸດໝ່ອງນີ້ມັນມີວິນມໍໄຊນະ. ໂດຍ. ແບບວ່າເລີ່ມສ້າງໃຫ້ຄົນຮັບຮູ້ເລື້ອຍໆ ອາດຊິໃຊ້ເວລາແດ່ຈັກໜ້ອຍ ເພາະວ່າຕອນນີ້ນະມັນຍັງບໍ່ທັນໄດ້ມີຄົນຮູ້. ໂດຍ. ມັນຊິໃຊ້ເວລາແດ່ຈັກໜ້ອຍ. ເຢີ ເຢີ ມີຄົນບາງຄົນເຂົາກໍຮູ້ ເອົ້າ ຢູ່ບ້ານດົງຫັ້ນເດ້ ມີວິນມໍໄຊຢູ່. ໂດຍ. ແລ່ນມາເບິ່ງ ມາເບິ່ງນີ້ກໍລົງຫັ້ນ ລົດຈັກໄປສົ່ງ. ອັນນີ້ບັດຄືເວົ້າຫັ້ນແຫຼະເນາະ ບັດເຮົາບັດຊິໄປຖ້າເບິ່ງມື້ເບິ່ງເວັນ ມັນກໍຄືວ່າເມື່ອຍ. ເຮົາຄິດມຸມນີ້ກະ ແຕ່ວ່າຄິດມຸມອະນາຄົດແບບວ່າຢາກໃຫ້ຄົນຮັບຮູ້ຫຼາຍກະມີແຕ່ວ່າ ນັ່ງຖ້າຢູ່ຫັ້ນແຫຼະ ບໍ່ມີ ຄັນວ່າສົມມຸດບໍ່ມີວຽກໄດ໋ນີ້ນະ ຕ້ອງໄປນັ່ງຖ້າຢູ່ຫັ້ນ ໃຫ້ຄົນວ່າມີວິນຢູ່ຫັ້ນ ຄ້າຍໆວ່າໃຫ້ໄປ ໃຫ້ໃຊ້ເວລາແດ່ແຫຼະ ໂດຍ ໃຊ້ເວລາແຈ້ງເກີດແດ່ ລະວັງເດີຫາເດີ ເຢີ ເຢີ ເຢີ. ຈັກໜ້ອຍຄວາຍລະລົ້ມມາພີ້ແລ້ວ. ເອົາລະ ຈັ່ງວ່າກັນເນາະເຈືອງເນາະ. ໂດຍ. ມື້ນີ້ເມື່ອຍ ຖ້າໝົດມື້ ບໍ່ມີຫຍັງເລີຍເນາະ. ໂດຍ. ບໍ່ ຄັນວ່າຢູ່ໃນຈຸດພຸ້ນເຈືອງເອີຍ ຢູ່ໝ່ອງຄິວລົດ ໝ່ອງຊາຍແດນພຸ້ນ ຢູ່ນັ້ນມີຫຼາຍຢູ່ນັ້ນ ເຮົາເຄີຍຢູ່ໄປ. ຈະຕ້ອງໄປຢູ່ພຸ້ນ. ໂດຍ ແຕ່ວ່າ ຮູ້ຄົນພື້ນທີ່ຫັ້ນນະ ຄັນຊິເວົ້າກໍ ຈັ່ງວ່າເຈົ້າຢູ່ພື້ນທີ່ແຖວນັ້ນນະ ເຈົ້າຕ້ອງໄປວິນຢູ່ພຸ້ນ. ໂດຍ. ຄົນນະຊິ ມັນເປັນໝ່ອງຄິວລົດເມເດ້. ໂດຍ. ໂອ້ຍ ຢ້ານແຕ່ເຈົ້ານະເປັນລົມກ່ອນຢູ່ຫັ້ນນະ. ໂດຍ. ຢູ່ນີ້ມັນບໍ່ແມ່ນຄິວລົດເມໄດ໋ ແຄ່ໝ່ອງຄິວລໍຊະລໍຊື່ໆ. ໂດຍ. ອັນນັ້ນໝ່ອງຂຶ້ນໝ່ອງລົງຢູ່ຫັ້ນໂດຍຕົງເລີຍເດ້ຢູ່ຫັ້ນ. ໂດຍ. ແຕ່ວ່າເຈົ້າກໍຕ້ອງຮູ້ພື້ນສະຖານທີ່ແຖວນັ້ນເນາະ ໄປ ໂດຍ ຊອຍນັ້ນຊອຍນີ້ ໝ່ອງບ້ານນັ້ນບ້ານນີ້. ເຮົາເຄີຍຢູ່ໄປບ່ອນຄິວ ແຕ່ວ່າຫຼາຍຄົນໄປ ຫຼາຍຄົນເຮັດແບບນີ້. ຢູ່ພຸ້ນບໍ່? ໂດຍ. ຢູ່ນີ້ກໍມີກັນບໍ່? ຢູ່ ແມ່ນມີ. ຢູ່ຊາຍແດນຫັ້ນແຮງຫຼາຍອີກເຂົາເຮັດ. ຫຼາຍກໍຢ່າ ຫຼາຍກໍແລ້ວຄົນຈັ່ງຮູ້ຈັກຫຼາຍ ຄົນຮູ້ຈັກຫຼາຍເຮົາກໍຈັ່ງອັນນີ້. ໂດຍ. ແຕ່ວ່າເຮົາເມືອແຕ່ພຸ້ນກໍໄກນີ້. ຕົວະແລ້ວມັນ ປໍ ຈາກນີ້ໄປຊາຍແດນມັນກໍ 10 ປາຍກິໂລພຸ້ນເນາະ. ໂດຍ. ກໍບໍ່ຕິແລ້ວພີ່ນ້ອງ. ບ້ານແຖວນັ້ນໂລດຄັກ. ເບິ່ງເດີຫາເດີ. ເຢີ. ເອົາແມ່ເຈືອງ ຢ້ານເດ້ ຊ່ວງນັ້ນມັນພິກມາແລ້ວ. ເພິ່ນຍັງຢືນ ເພິ່ນຍັງສັ່ນຢູ່ຊ້ຳ. ເປາະນະມັນ ໂອ້ຍ ຫົວນ້ອຍນັ້ນອີກແລ້ວ ບາດແຜຊ້ຳ. ອັນນີ້ລົ້ມ. ແມ່ນ. ເຫື່ອ ຮະ ເບິ່ງ ເຂົ້າມື ເຂົ້າມື. ປັງ ປັງ ປັງ. ນອນເລິກຢູ່ບໍ່ນີ້? ບໍ່ ປະມານ 8 ໂມງແລ້ວນອນແລ້ວ. ວ່າອັນ ໃຄຢູ່ມີພັດລົມຢູ່ເນາະ. ໂດຍ. ມີພັດລົມຢູ່ ພໍໄດ້ ບໍ່ຮ້ອນ ເປີດພັດລົມເອົາ. ແຕ່ວ່າຍຸງນີ້ບໍ່ເວົ້າ ຍຸງນີ້ເນາະ. ຍຸງຫຼາຍ. ອໍ ມັນໃກ້ສວນກ້ວຍເດ້ນີ້ເຈົ້າຢູ່. ໂດຍ. ຄັນໄດ້ສີດໝົດແຖວນີ້ ມັນບໍ່ຫຼາຍປານໃດ. ແຖວລອບໆນີ້ຍຸງຫຼາຍ. ມັນມີແຕ່ປ່າກ້ວຍເດ້. ໂດຍ. ຈັກໜ້ອຍຍຸງນີ້ຍັງບໍ່ເວົ້າໄດ້ນີ້ ເອ ຈັກແມ່ນຝົນຕົກນີ້ເນາະ. ໂດຍ. ມັນຊິຫຼາຍເດ້ນີ້ຍຸງນີ້. ເອົາລະ ອີກບໍ່ດົນບໍ່ນານ ອາດຊິໄດ້ຫາທາງນ້ອງເພິ່ນໄປຕັດຫຍ້າຢູ່ເຮືອນໃຫ້ອີກ ພີ່ນ້ອງເອີຍ. ໂດຍ. ກໍເລີ່ມຂຶ້ນອີກແລ້ວ ອາດຈະຫຼັງສົງການພຸ້ນແຫຼະ. ໂດຍ. ນັ້ນກະຫຼັງປີໃໝ່ພຸ້ນແຫຼະ ຫຼັງປີໃໝ່ລາວພຸ້ນແຫຼະ. ໂດຍ. ເພາະວ່າເຮົາຕັດອອກມັນກະແປນແລ້ວ ຍຸງກະບໍ່ມີນະ. ໂດຍ. ມັນຮົກນີ້ເວົ້າໄດ້ນີ້ ຫຼາຍເດ້. ໂອ້ ມັກແທ້ເດ້ແຖວນັ້ນເນາະ. ໂດຍ. ດື້ອີ່ຫຼີພະລັກ ໂອ້ຍ ຮຽບຮ້ອຍແລ້ວເນາະ. ອັນວ່າເຂົ້າເດ້ຊະເຈືອງ ຕອນນີ້ກິນເຂົ້າຫຍັງ? ເຂົ້າໄຮ່ບໍ່ ຄືເຂົ້າອັນນັ້ນ? ເຂົ້າອ້າຍຊື້ໃຫ້. ເຂົ້າໂຕໃດ? ເຂົ້າໂຕ ບໍ່ແມ່ນ ໜ້າຈະຈັກເດົາ. ບໍ່ໄດ້ມອບໃຫ້ແຕ່ເຫິງແຫຼະ. ໜ້າຈະຈັກເດົາໃຫ້ຄື ເຂົ້າ ກິນເຂົ້າໂຕອ້າຍໃຫ້ຢູ່ເຮືອນ ເຮືອນບ່ອນເຮົາ. ອໍ ທີ່ວ່າອ້າຍມາອັນ ເອົາ ອົາມາແຕ່ບ້ານຫັ້ນບໍ່? ໂດຍ. ອໍ ກັບເຂົ້າອ້າຍຊື້ຕອນນັ້ນຍັງເຄິ່ງເປົາ. ເອີໆ ຍັງນ້ອຍ. ບໍ່ ເຂົ້າອັນເອົາມາແຕ່ບ້ານພຸ້ນນັ້ນ ອ້າຍສີມາແຕ່ເຮືອນອັນນັ້ນນະ. ໂດຍ ແບ່ງໃຫ້ນັ້ນນະ. ເອົາໄປຍູ້ໄວ້ພຸ້ນໄປຫຍັງເຊື່ອ ຜູ້ໃດ ໝ່ອງຫ້ອງຄົວເຈົ້າ ລູກ ລູກ ເອົາໄວ້ຫ້ອງຄົວເຈົ້າພຸ້ນ ຈັກໜ້ອຍບັດໄວ້ນີ້ຄືເກົ່າແຫຼະ ໝ່ອງລູກຫຼິ້ນຊ້ຳ ກຳລັງດື້ຊ້ຳນີ້ ໂອ້ຍ ສັ່ນບຸ້ມບັ້ມ ຂີ່ລົດ ເອີ ບັ້ມບຸ້ມບັ້ມ ອັນນີ້ພໍແຮງເດ້ນີ້. ໂດຍ. ເອົາຍູ້ໄປໄວ້ພຸ້ນ ເດີ. ເອົາ ຄືນາງ ອ້າຍຍູ້ໄປພຸ້ນບັດນີ້ ໄດ້ບໍ່? ຍ່ອງ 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 ຍ່ອງໜ້າ ໂອ້ຍ ຕົກ ເນາະ. ເອີຍ ຕະຂີ້ເລີຍ ອ້າວ ໃຫ້ແລ້ວບາດນີ້. ເອີ ແນ່ ບໍ່ໄດ້ຂີ່ຊ້ຳ. ອ້າວ ບາດນີ້ ສຽງຫຍັງ? ບໍ່ ເອີ ໄອ້ບາດນີ້ ອ່ະ ເອົາມາຈັບກ້ອງໃຫ້ອ້າຍແດ່. ໂອເຄ ອ່ະ ພີ່ນ້ອງ ນີ້ນະ ດຽວຊິເອົາເຂົ້າອັນນີ້ໄວ້ໃຫ້ທຸກ ເອົາ ນະ ເຂົ້າ ພີ່ນ້ອງເອີຍ ເຂົ້າຢູ່ເຮືອນຍັງອີກສອບໜຶ່ງຢູ່ ດຽວຊິເມືອຮ່າຍເປັນຖົງອີກຄືເກົ່າ. ໂດຍ ເພາະວ່າມື້ນີ້ເຮົາອອກໄປເຂົ້າຕາດສະແລນ ແລະ ເບິດພໍດີ ມາເບິດຢູ່ເຂດຂອງທາງນ້ອງຫຼອກເຜິ້ງ ພີ່ນ້ອງເອີຍ ທີ່ເຮົາເບິ່ງນຳກັນລ່າສຸດນີ້ແຫຼະເນາະ. ເອົາ ເຈີງເດີ. ໂດຍ. ອ່ະ ພີ່ນ້ອງເອີຍ ອັນນີ້ເຂົ້າທາງແມ່ໃຈດີເນາະ. ເອົາ ໂດຍ ເອົາໄວ້ໜຶ້ງ ໂດຍ ເນາະ ກັບໝີ່ຫັ້ນແຫຼະ ຕົ້ມ. ເນາະ ລັກນ້ອຍເອີຍ. ເອີ ສ່ຳນີ້ຮ້ານຕັດຜົມນີ້ຍັງບໍ່ເນາະ? ນີ້ໄປຫາຕັດຜົມກ່ອນ. ໂດຍ. ຢູ່ເລີຍທາງບ້ານລຸງໄປພຸ້ນ ພີ່ນ້ອງເອີຍ ເປີດຢູ່ບໍ່? ເອົາ ສະເດີ ມື້ອື່ນ ໂດຍ ພໍ້ກັນໃໝ່ເນາະ. ໂດຍ ສະບາຍດີ. ໂດຍ ໂດຍ ເອົາ ຫັ້ນແຫຼະ ພີ່ນ້ອງ ຈັ່ງໃດກະ ສະບາຍດີ ອາຊີບໂຕນີ້ເບິດແລ້ວ ເຮົາກະຫາວຽກໃໝ່ເນາະ. ໂດຍ. ວ່າກັນ ພີ່ນ້ອງເອີຍ. ອ້າຍຊິໄປຫາຕັດຜົມກ່ອນບາດນີ້. ໂດຍ. ໄປ ບາຍບາຍ. ບາຍບາຍ ບາຍບາຍ. ໄປແລ້ວ. ສະບາຍດີ. ໄປ ເຮົາວ່າກັນ ພີ່ນ້ອງເນາະ ລາພີ່ລານ້ອງອີກຄືເກົ່າຄືເດີມເດີ ພີ່ນ້ອງເນາະ. ພົບພໍ້ກັນໃນຄລິບໜ້າ ບາຍບາຍ ພີ່ນ້ອງເນາະ ສະບາຍດີເດີ. ຕັດຜົມກ່ອນ ພີ່ນ້ອງເອີຍ.